ສະບາຍດີທຸກຄົນເນາະ, ມື້ນີ້ເນາະ ໄດ້ມາເບິ່ງເຂົ້ານາປີ ໄລຍະ 2 ເດືອນປາຍລະ. ນີ້ແມ່ນເຂົ້ານາດຳ ກໍຖືວ່າງາມພໍສົມຄວນໃນການປັກດຳເຂົ້ານາປີປີນີ້ ປີ 2024. ວ້າວ. ຊ່ວງໄລຍະນີ້ກະຫຼາຍຜູ້ຫຼາຍຄົນກະຄືຊິຂຸ້ນຂ້ຽວການໃສ່ຝຸ່ນ ເປັນຕົ້ນຝຸ່ນທຳມະຊາດ ຫຼືວ່າຝຸ່ນຊີວະພາບ ປຸ໋ຍເຄມີເນາະ ເພື່ອໃຫ້ເຂົ້າຂະຫຍາຍໂຕໃຫ້ທ່ວງທັນກັບລະດູການ. ວິຖີຊີວິດຊາວໄຮ່ຊາວນາກະຊິປະມານນີ້ເນາະ ພີ່ນ້ອງເນາະ. ເຮົາກະເອົາໃຈໃສ່ໃນການບົວລະບັດຮັກສາ ໃນການກວດການ້ຳໄຮ່ນາ ບ່ອນໃດຄັນແທຂາດ ເຮົາກະໄປອັດໄປຕັນ ຫຼືວ່າເຂົ້າບ່ອນໃດບໍ່ງາມ ເຮົາກະຫາຝຸ່ນໄປໃສ່ເນາະ ພີ່ນ້ອງເນາະ ຕາມເຮົາເຄີຍເຮັດ ພໍ່ແມ່ເຮົານຳພາໃຫ້ເຮັດນາ ຖືວ່າຊີວິດແບບພໍພຽງ ກະມີຄວາມສຸກກາຍສຸກໃຈ. ຊ່ວງໄລຍະພັກວັນເສົາວັນທິດ ກະເລີຍມາເບິ່ງເຂົ້ານາປີ ປີ 2024 ທີ່ບ້ານເມືອງກາງ ເມືອງຄົງເຊໂດນ ແຂວງສາລະວັນ. ປີນີ້ຟ້າຝົນກະຖືວ່າສົມບູນ ແຕ່ວ່າຕົກເປັນບາງຊ່ວງເນາະ ກະບໍ່ໄດ້ຕົກລິນຕາມເຄີຍເຫັນຫຼາຍໆປີຜ່ານມາ. ກະຖືວ່າເຮັດໃຫ້ເຂົ້າຂຽວງາມ ສົດຊື່ນ. ຂໍຈົບຄລິບໄວ້ພຽງເທົ່ານີ້. ຊ່ວຍກົດຕິດຕາມ, ກົດໄລ, ກົດແຊ. ຂໍຂອບໃຈ.